ມີແຕ່ບັກມ່ວງກັບໂຢເກີດ ກະເຮັດກະແລັມແບບແຊບກິນໄດ້. ຊີຣີເຮັດກະແລັມຜັດຂອງຂ້ອຍຍັງບໍ່ຈົບເນາະ ເພາະວ່າຂ້ອຍຄິດວ່າບັກມ່ວງກັບໂຢເກີດນີ້ມັນຕ້ອງເຂົ້າກັນແນ່ນອນ. ອັນນີ້ບັກມ່ວງຕົ້ນເຫຼືອມື້ນັ້ນເນາະ ແຊ່ຕູ້ເຢັນມ້ຽນ ຫວັງວ່າຍັງຊິບໍ່ເນົ່າ. ເອີ ຂ້ອຍຊີມເບິ່ງແລ້ວ ມັນຍັງແຊບຢູ່ຄືເກົ່າ. ເອົາໂຢເກີດກັບບັກມ່ວງ ແລ້ວກະນົມນິດໜຶ່ງມາປະສົມເຂົ້າກັນ ແລ້ວກະຖອກໃສ່ເຄື່ອງເຮັດກະແລັມຜັດເຮົາເລີຍ. ຂ້ອຍຊິບໍ່ບົດບັກມ່ວງໃຫ້ມັນແຫຼກເບິດເນາະ ເພາະວ່າຊິເອົາໄວ້ຫຍ້ຳກຸບກລິບນິດໜຶ່ງ. ກິນເຂົ້າໄປຄຳແລກເນາະ ຍັງງົງໆກັບລົດຊາດຢູ່ ກະເລີຍຊີມເຂົ້າໄປຄັ້ງທີສອງ. ບອກເລີຍວ່າແຊບເຂົ້າກັນແຮງເນາະ ຄວາມຫວານຂອງໝາກມ່ວງຕັດກັບຄວາມສົ້ມຂອງໂຢເກີດ ແລ້ວກະມີຄວາມມັນໆຂອງນົມ. ຖ້າໃຜມີເຄື່ອງເຮັດກະແລັມອັນນີ້ ຂ້ອຍບອກວ່າຕ້ອງໄປລອງເລີຍອັນນີ້. ຂ້ອຍວ່າມັນແຊບກວ່າກະແລັມທຸລຽນອີກ. ຖ້າໃຜຍັງບໍ່ມີກະລອງໄປຫາຊື້ເບິ່ງເນາະ ເພາະວ່າຂ້ອຍເຫັນເຂົາມາເມັ້ນຂາຍຫຼາຍແຮງໃນຄອມເມັ້ນໂພສຂ້ອຍ ແລ້ວກະລາຄາຖືກກວ່າຕອນຂ້ອຍຊື້ຫຼາຍເທົ່າອີກເນາະ. ແຕ່ກະລະວັງມິດແດ່ເດີ ມິດນີ້ບໍ່ແມ່ນມິດສະຫາຍໃດ໋ ມິດສາຊີບ. ໄປເຊັກໂປຣໄຟລ໌ເຂົາດີໆເນາະ ກ່ອນຊິຊື້ ເພາະວ່າມັນບໍ່ແມ່ນຂ້ອຍຂາຍເນາະ ເຂົາມາຂາຍ. ວ່າຊິຫາມາຂາຍກະຂີ້ຄ້ານເນາະ. ໄປລະ ບາຍບາຍ.